ເຮໂລ ສະບາຍດີ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC. ມື້ນີ້ແມ່ບ້ານກໍມີເລື່ອງຢາກມາເລົ່າເນາະ ພີ່ນ້ອງເນາະ. ເລື່ອງຫຍັງເນາະ? ເນື່ອງຈາກວ່າຊ່ວງນີ້ເນາະ ຊ່ວງນີ້ກົດໝາຍຂອງພໍ່ຕູ້ທຣຳນີ້ນະ ເຮັດໃຫ້ຫຼາຍໆຄົນເນາະ ໄດ້ຮຽນຮູ້ກ່ຽວກັບກົດໝາຍຂອງຄົນຕ່າງດ້າວຢູ່ອາເມລິກາ. ສິດທິຂອງຄົນຕ່າງດ້າວຢູ່ອາເມລິການີ້ ເຮົາຄວນຮູ້ຫຍັງແດ່ ເຮົາຄວນເຮັດຫຍັງແດ່ເນາະ. ອັນນີ້ເຮົາກໍຈະມາເວົ້າເຖິງວ່າສິດທິຂອງບັນດາເມຍອໍເດີເນາະ. ອັນນີ້ເຮົາເວົ້າເພື່ອແມ່ບ້ານເຮົາເນາະ ພີ່ນ້ອງເນາະ, ບັນດາແມ່ບ້ານມືໃໝ່ ຫຼືວ່າຄົນໃດທີ່ກຳລັງຈະຕຽມຕົວມາເປັນແມ່ບ້ານຢູ່ສະຫະລັດອາເມລິກາເນາະ, ສິ່ງທີ່ເຮົາຄວນຮູ້ເພື່ອເປັນຜົນປະໂຫຍດສຳລັບຕົວເຮົາເອງເນາະ, ຮູ້ໄວ້ລ່ວງໜ້າກໍດີເນາະ, ເພື່ອວ່າເວລາມາຮອດອາເມລິກາແລ້ວ ເຮົາຈຶ່ງບໍ່ໄດ້ພໍ້ກັບຄວາມຫຍຸ້ງຍາກ. ແລ້ວອີກຢ່າງໜຶ່ງ ແມ່ບ້ານທີ່ມາແລ້ວ ທີ່ມາໃໝ່ເນາະ ທີ່ມາຢູ່ໃໝ່ ອັນນີ້ກະຮຽນຮູ້ໄວ້ກະດີເນາະ. ຂອງແບບຊີ້ນີ້ ຄັນເຮົາບໍ່ຮຽນຮູ້ກະບໍ່ມີໃຜບອກເຮົາໄດ໋. ອັນນີ້ແມ່ນແມ່ບ້ານຮຽນຮູ້ດ້ວຍຕົວເອງເນາະ, ເພາະວ່າມັນເກີດກັບຕົວເຮົາເອງ ເຮົາຈຶ່ງສາມາດມາອະທິບາຍໃຫ້ທຸກຄົນໄດ້ຮູ້ວ່າສິ່ງທີ່ມັນຈະເປັນໄປ ໜຶ່ງ ສອງ ສາມ ເປັນແບບໃດເນາະ. ຄວນຊິເຮັດແບບໃດເນາະ. ແມ່ນ ເພາະວ່າເຮົາກໍຢາກໃຫ້ແມ່ບ້ານມືໃໝ່ມາຢູ່ນີ້ ໄດ້ຮຽນຮູ້ໄປນຳ ໄປພ້ອມໆກັນຫັ້ນນະ. ແມ່ນ ບອກແມ່ບ້ານກໍດີເນາະ ເພື່ອວ່າເຂົາເຈົ້າຈະກຽມຕົວວ່າ ບໍ່ແມ່ນແຕ່ຖ້າແຕ່ຜົວ ແມ່ນ ພາໄປ. ເພາະສະນັ້ນນະ ແມ່ບ້ານໃໝ່ກໍ ໂອ້ ໄປຖືກທາງບໍ່ ຖືກ ແມ່ນເນາະ ກໍຊ່ອຍກັນເນາະ. ແມ່ນ ຊ່ອຍກັນແບບວ່າ ອ້າຍຮູ້ສອງ ນ້ອງຮູ້ໜຶ່ງເນາະ. ເພາະວ່າເຮົາກໍບໍ່ຮູ້ດອກວ່າເຮົາຊິຮູ້ເບິດທຸກເລື່ອງ. ອັນນີ້ແມ່ນມັນເກີດຂຶ້ນກັບຕົວເຮົາເອງເນາະ, ເຮົາກໍຈຶ່ງສາມາດມາເລົ່າຫຍໍ້ໆໃຫ້ທຸກຄົນໄດ້ຟັງເນາະ ວ່າປັດໄຈສີ່ຂອງເມຍອໍເດີນີ້ມີຫຍັງແດ່. ດຽວໆ ປັດໄຈສີ່ ເອີ້ນຮູ້ບໍ່ ປັດໄຈສີ່ແມ່ນຫຍັງ? ເອົາ FC ທາງບ້ານເດ້ FC ທາງບ້ານຮູ້ບໍ່ ປັດໄຈສີ່ແມ່ນຫຍັງ? ໃຫ້ຄິດໜ້ອຍໜຶ່ງ ຕິກຕອກ ຕິກຕອກ ຕິກຕອກ. ເອົາໃຫ້ແມ່ບ້ານເຂົາອະທິບາຍຊະ ປັດໄຈສີ່. ປັດໄຈສີ່ ປັດໄຈສີ່ຂອງເມຍອໍເດີນີ້ ມັນບໍ່ແມ່ນເລື່ອງ ມັນຕ່າງຈາກປັດໄຈສີ່ທີ່ແບບວ່າຕ້ອງມີຢາຮັກສາໂລກ, ທີ່ພັກພາອາໄສ, ບັນຫາເລື່ອງສຸຂະພາບ, ອາຫານການກິນ ບໍ່ແມ່ນໃດ໋. ແມ່ນຫຍັງ? ອັນນີ້ປັດໄຈສີ່ກ່ຽວກັບດ້ານກົດໝາຍເນາະ. ໂອ້ ສິ່ງທີ່ແມ່ບ້ານຄວນຮູ້ເປັນພື້ນຖານເນາະ. ເຮົາກໍຈະມາເວົ້າເລື່ອງວ່າ ສີ່ພື້ນຖານທີ່ເຮົາຄວນຮູ້ນີ້ ສີ່ຂໍ້ນີ້ມັນມີອີ່ຫຍັງແດ່ເນາະ. ຂໍ້ທີໜຶ່ງ ອັນຂໍ້ທີໜຶ່ງເນາະ ເວລາທີ່ເຮົາໄດ້ວີຊາມາຈາກປະເທດລາວແລ້ວເນາະ ຫຼືວ່າເຮົາໄດ້ວີຊາເຂົ້າອາເມລິກາເນາະ, ເນື່ອງໄດ້ວີຊາກໍລະນີຄືວີຊາຄູ່ໝັ້ນ ຫຼືວ່າວີຊາມາແຕ່ງງານເນາະ. ຄັນສົມມຸດວ່າບາງຄົນໄດ້ວີຊາແຕ່ງງານມາແລ້ວເນາະ ກໍມີຄວາມສະດວກຢູ່ບ່ອນວ່າ ຖ້າຫາກວ່າເຂົາເຈົ້າແຕ່ງງານມາແລ້ວ ເຂົາເຈົ້າມາຮອດສະຫະລັດອາເມລິກາປຶບ ຢູ່ສະໜາມບິນເຂົາກໍຈະໃຫ້ບັດຂຽວເຮົາເລີຍ. ມີຄວາມສະບາຍ ເພາະວ່າເຂົາເຈົ້າສະໝັກເຂົ້າໃນຫັ້ນເລີຍແລ້ວເນາະ. ເຂົາເຈົ້າມານີ້ ເຂົາເຈົ້າກໍຈະໄດ້ເປັນຄົນຕ່າງດ້າວທີ່ຢູ່ອາເມລິກາແບບຖາວອນ. ມັນແຕກຕ່າງຈາກຄົນມາໃນນາມຄູ່ໝັ້ນເນາະ. ຖ້າຫາກວ່າຜູ້ໃດມາໃນນາມຄູ່ໝັ້ນ ເຮົາກໍຈະເວົ້າດັ່ງຕໍ່ໄປນີ້ເນາະ. ຖ້າຫາກວ່າໃຜມາໃນນາມຄູ່ໝັ້ນ ເວລາມາຮອດອາເມລິກາປຶບ ສິ່ງສຳຄັນອັນແລກ ຂໍ້ທີໜຶ່ງກໍຄື ພາຍໃນ 90 ວັນ ເຮົາຕ້ອງແລ່ນໜັງສືໃຫ້ມັນຄົບຊຸດເນາະ. ກໍຄືວ່າ ໜຶ່ງ ເຮົາຕ້ອງຟ້າວໄປເຮັດແຕ່ງງານ, ຕ້ອງໄປຈົດທະບຽນສົມລົດ, ມີໃບແຕ່ງງານໃຫ້ຖືກຕ້ອງຕາມກົດໝາຍ. ອ້າຍບຸນໄປແຕ່ງງານຢູ່ໃສ? ສຳລັບພວກເຮົາສອງຄົນແຕ່ງງານເນາະ ຢູ່ courthouse ຫຼືວ່າແມ່ນຫຍັງກໍ ຫ້ອງສານຫວາ? ແມ່ນ ໄປແຕ່ງງານຢູ່ສານ ຢູ່ເມືອງ Salt Lake Texas. ເຮົາມີແຕ່ສອງຄົນ ເພາະວ່າເຮົາກໍໄປຢູ່ຕໍ່ໜ້າສານຫັ້ນ ແລ້ວແບບວ່າເຮົາແບບວ່າຍົກມືບອກເຂົາເຈົ້າ ຮ້ອງ ສາບານ ສາບານ. ແມ່ນ ເຮົາກໍໄປຫາເຈົ້າໜ້າທີ່ເນາະ ເຮົາກໍບອກເຈົ້າໜ້າທີ່ວ່າ ສອງຄົນຂ້ອຍມາຈົດທະບຽນແຕ່ງງານ ແລ້ວເຈົ້າໜ້າທີ່ເຂົາເຈົ້າກໍຈະມີເຈ້ຍໃຫ້ເນາະ ມີໜັງສື ເຂົາເຈົ້າກໍ fill form ນະ fill form ເນາະ. ເວລາເຮົາໄປຈົດທະບຽນແຕ່ງງານເນາະ ພີ່ນ້ອງຢ່າລືມເອົາພາສະປອດໄປນຳ. ແມ່ນ ເນາະ ຕ້ອງມີພາສະປອດເນາະ. ຖ້າຫາກວ່າອ້າຍອຸ່ນເປັນ citizen ອ້າຍອຸ່ນມີພາສະປອດອາເມລິກາ. ແມ່ນ ອ້າຍອຸ່ນກໍເອົາພາສະປອດອາເມລິກາໄປ. ຖ້າຫາກວ່າບໍ່ມີພາສະປອດ ອ້າຍອຸ່ນກໍຕ້ອງເອົາໃບ citizen ຂອງຕົວເອງໄປຢັ້ງຢືນເນາະ. ສຳລັບແມ່ບ້ານມືໃໝ່ກໍຕ້ອງແມ່ນພາສະປອດເນາະ ເອົາໄປຢັ້ງຢືນຢູ່ ຢູ່ຕໍ່ໜ້າສານ ນຳເຈົ້າໜ້າທີ່ເນາະ ເພື່ອເຂົາເຈົ້າຈະກອກຟອມລົງໄປໃນຫັ້ນ. ແລ້ວຫຼັງຈາກນັ້ນ ເຂົາເຈົ້າກະຂຽນ ມັນເປັນອອກມາວ່າເປັນ marriage license ເນາະ ໃບທະບຽນສົມລົດ. ຫຼັງຈາກນັ້ນເຂົາເຈົ້າໃຫ້ເຮົາ ເຂົາກໍຖາມ ມັນຈະມີໃບແທ້ໃບ copy ໃຫ້ເຮົາເນາະ ເຮົາກໍຕ້ອງເກັບໄວ້. ໃຫ້ເຂົາເຈົ້າ copy ໃຫ້ໄວ້ຫຼາຍໆກໍໄດ້ ແມ່ນ ເພາະວ່າເຮົາຈະສົ່ງໄປຫັ້ນສົ່ງໄປນີ້. ແມ່ນເນາະ. ແລ້ວໃບອັນນ່າ marriage license ຫຼືວ່າໃບທະບຽນສົມລົດນັ້ນ ມັນກໍສຳຄັນເນາະ ເພາະວ່າເຮົາຈະໄດ້ໄປເຮັດທຸລະກຳທາງດ້ານກົດໝາຍ ເພື່ອເຮົາຈະໄປຕໍ່ໄປອີກຂໍ້ທີສອງເນາະ. ຂໍ້ໜຶ່ງແລ້ວໄປຈົດທະບຽນເນາະ ຂໍ້ທີສອງກໍຄືແລ່ນໜັງສື ຕຽມເຮັດບັດຂຽວເນາະ. ຈື່ໄວ້ວ່າພາຍໃນ 90 ວັນນັ້ນຕ້ອງມີ ໜຶ່ງ ໃບທະບຽນສົມລົດ, ສອງ ເຮົາຕ້ອງໄປຕຽມອັນນ່າ ເອກະສານຂຽນຍື່ນຟອມເພື່ອຂໍບັດຂຽວ 2 ປີ. ບັດຂຽວ 2 ປີນັ້ນ ເຂົາຈະບອກວ່າບັດຂຽວສຳລັບຄົນຕ່າງດ້າວຂໍຢູ່ອາເມລິກາແບບຊົ່ວຄາວ. ອັນນີ້ຈະເປັນບັດແບບຊົ່ວຄາວ ອະນຸຍາດໃຫ້ 2 ປີ. ແມ່ນແລ້ວ. ຫຼັງຈາກ 2 ປີນັ້ນ ຈຶ່ງໄປເອົາ 10 ປີເນາະ. ເຮົາເວົ້າເລື່ອງ 2 ປີສາກ່ອນ ພື້ນຖານເນາະ. ຂໍ້ໜຶ່ງ ໃບແຕ່ງງານ, ຂໍ້ສອງ ແມ່ນໄປແລ່ນເອົາບັດຂຽວເນາະ. ແລ້ວພາຍໃນ 90 ວັນແລ່ນເອົາໃບບັດຂຽວນີ້ ເຮົາຕ້ອງຕຽມເອກະສານໄປໃຫ້ຄົບຊຸດເດີພີ່ນ້ອງ. ຫຼາຍເທົ່າໃດແຮ່ງດີ, ເຮົາມີຂໍ້ມູນຫຼາຍເທົ່າໃດແຮ່ງດີ. ເນື່ອງຈາກວ່າຂໍ້ມູນຫຼາຍນັ້ນມັນດີແບບໃດ? ດີແບບວ່າເພື່ອໃຫ້ເຈົ້າໜ້າທີ່ນັ້ນ ເຂົາເຈົ້າມີຄວາມເຊື່ອໝັ້ນວ່າເຮົາສອງຄົນນີ້ຮັກກັນແທ້, ແຕ່ງງານກັນແທ້, ບໍ່ໄດ້ແຕ່ງງານແບບປອມໆເນາະ, ບໍ່ໄດ້ແຕ່ງງານເພື່ອວ່າຈ້າງມາ ຫຼືວ່າແຕ່ງງານຍ້ອນວ່າເຮົາຊື້ຈ້າງມາ ແບບວ່າຈ້າງອ້າຍອຸ່ນໄປແຕ່ງງານແບບຊີ້ນະ. ເພື່ອໃຫ້ເຈົ້າໜ້າທີ່ເຂົາເຈົ້າກວດສອບມີຄວາມໝັ້ນໃຈເນາະພີ່ນ້ອງເນາະ. ເພາະວ່າຊ່ວງນີ້ເຂົາເຈົ້າກໍຈະເຂັ້ມງວດເປັນພິເສດ ເພາະວ່າຫຼາຍໆຄົນບັດທີ່ໄປຕໍ່ບັດຂຽວມັນຊັກຊ້າ. ມັນມີການຊັກຊ້າຍ້ອນວ່າເຂົາເຈົ້າກວດ, ເຂົາເຈົ້າມີການກວດ ແລ້ວເຂົາເຈົ້າກະ ຊິວ່າຈັ່ງໃດວະ ເຂົາເຈົ້າກວດລາຍລະອຽດ ເຂົາເຈົ້າສືບລາຍລະອຽດເນາະ ວ່າມັນແມ່ນແທ້ຫຼືມັນບໍ່ແມ່ນເນາະ. ກໍຄື ໜຶ່ງ ກໍຄືຕຽມເອກະສານໃຫ້ມັນຄົບຊຸດ. ໃນເອກະສານຄົບຊຸດນັ້ນມີຫຍັງແດ່ເນາະ ເຮົາກໍຈະເວົ້າໃຫ້ຟັງ. ໜຶ່ງ ກໍຄື ເວົ້າຂອງຜູ້ຊາຍສາກ່ອນໄປ ວ່າເອກະສານຂອງຜູ້ຊາຍມີຫຍັງແດ່. ເຮົາເວົ້າຂອງຝ່າຍຊາຍກ່ອນເນາະ. ອ້າຍອຸ່ນ ຝ່າຍຊາຍຕ້ອງຕຽມຫຍັງແດ່? ອໍ ເຮົາກໍຕຽມອັນນ່າ ມີ bank statement ມີທີ່ຢູ່ໂຮງງານ ວ່າເຮົາເຮັດງານແທ້ບໍ່. ອັນນີ້ເຮົາກໍຕ້ອງໄດ້ຂໍໃຫ້ HR ຂຽນໜັງສືຢັ້ງຢືນໃຫ້ອັນນ່າ ເຮົາວ່າ ໂອ້ ເຮົາເຮັດງານຢູ່ນີ້ແຕ່ປີໃດຫາປີໃດ ເພື່ອຄວາມຢັ້ງຢືນວ່າ ພວກເຂົາເຈົ້າກວດເອກະສານວ່າເຮົາມີລາມີງານ ແລ້ວກໍມີ support fiancé ຫຼືວ່າເມຍເຮົາອະນາຄົດນີ້ໄດ້. ແລ້ວກະມີຫຍັງເພີ່ມອີກແດ່? ໂອເຄ ບັດນີ້ເຮົາກໍຈະມາເວົ້າແບບລະອຽດ ກໍຄືອ້າຍອຸ່ນເວົ້າມາເນາະ. ອ້າຍອຸ່ນເວົ້າວ່າ ໜຶ່ງ ຕ້ອງມີອັນນ່າ ໃບຢັ້ງຢືນຈາກໂຮງງານວ່າເຮົາເຮັດວຽກຢູ່ໂຮງງານນີ້ແຕ່ປີໃດຫາປີໃດເນາະ ເພື່ອຢັ້ງຢືນວ່າອ້າຍອຸ່ນມີຫຼັກຊັບຄ້ຳປະກັນ ເພື່ອຈະຄ້ຳປະກັນເອົາຄູ່ໝັ້ນ ຮັບຄ້ຳປະກັນວ່າຄົນນີ້ນີ້ແມ່ນເຮົາແຕ່ງງານແທ້ ສາມາດແຕ່ງງານຢູ່ນຳກັນແທ້ ມີເງິນພຽງພໍເພື່ອທີ່ຈະແບບວ່າ support ຊິວ່າຊຸກຍູ້ແບບວ່ານະ ຂ້ອຍສາມາດລ້ຽງຜູ້ສາວນີ້ໄດ້ວ່າຊັ້ນຊະ ມີຄວາມຮັບປະກັນວ່າລ້ຽງຄົນຄົນນີ້ໄດ້ ແລ້ວກໍມີ bank statement ແລ້ວກໍມີໃບຢັ້ງຢືນຈາກທະນາຄານ. ແມ່ນ. ໃບຢັ້ງຢືນຈາກທະນາຄານທີ່ເຂົາເຈົ້າເອີ້ນວ່າ bank statement ທີ່ແບບວ່າມີເງິນຢູ່ໃນທະນາຄານນີ້ເທົ່າໃດ. ແລ້ວກໍຕ້ອງມີເອົາ ນອກຈາກວ່າ bank statement ຕ້ອງເອົາຊື່ເຂົ້າກັນອີກໃດ໋ ຕ້ອງມີຊື່ຮ່ວມກັນເນາະ. ເວລາເຮົາຈະແລ່ນໜັງສືອັນນ່າ ຂໍໃບຂຽວເນາະ ຫຼັງຈາກແຕ່ງງານແລ້ວ ທາງຝ່າຍຊາຍຕ້ອງໄປເອົາຊື່ຜູ້ທີ່ເປັນເມຍນະເຂົ້າໄປໃນ bank statement. ເວົ້າກ່ຽວກັບ bank statement ເຂົາເຈົ້າ ສຳລັບເຮົາເນາະ ເຮົາຊິສົ່ງໄປ 3 ເດືອນຍ້ອນຫຼັງ. ເຂົາເຈົ້າຊິເບິ່ງລາຍໄດ້ຂອງເຮົາ ມີເງິນຢູ່ໃນແບັງເຮົາ 3 ເດືອນຍ້ອນຫຼັງວ່າມີຫຼາຍປານໃດ. ແມ່ນແລ້ວ ແຕ່ຢ່າລືມວ່າຕ້ອງເອົາຊື່ເມຍເຂົ້າໄປໃນ bank statement ເຂົ້າໄປ ເຂົາຮ້ອງ joint bank statement ເອົາ joint account joint account ເນາະ ເອົາຊື່ເມຍນີ້ເຂົ້າໄປ. ມີຈັກ account ກໍເອົາເຂົ້າໄປຕອນນີ້ແຫຼະ ເຮົາຊິຮູ້ຄວາມລັບຕອນນີ້ແຫຼະວ່າ ໂອ້ ຄູ່ໝັ້ນເຮົາມີເງິນໜ້ອຍເງິນຫຼາຍສ່ຳໃດເນາະ. ແມ່ນໆ. ອັນນີ້ມັນເປັນການຢັ້ງຢືນວ່າສອງຄົນເຮົານີ້ບໍລິສຸດໃຈກັນແທ້ເນາະ. ແມ່ນ. ເອົາຊື່ເຂົ້າໄປໃນ joint ໃນ bank account ແລ້ວກໍຕ້ອງມີຊື່ເຂົ້າໄປໃນອັນນ່າ ບິນເນາະ ຈ່າຍຄ່ານ້ຳຄ່າໄຟ ຄ່າແກັສ ຄ່າແກັສ ຄ່າໂທລະສັບ ແລະ ຫຼັງຈາກນັ້ນຢ່າລືມວ່າເອົາຊື່ເມຍເຂົ້າໃນອັນນ່າ ບັດປະກັນສັງຄົມເນາະ ກໍຄື health insurance ບັດປະກັນສຸຂະພາບເນາະ ເວົ້າຜິດ ໃບຮັບປະກັນສຸຂະພາບ ເຂົາຮ້ອງວ່າ health insurance ຕ້ອງວ່າເອົາຊື່ເມຍເຂົ້າໄປເພື່ອຢັ້ງຢືນວ່າ ໂອ້ ເຮົາຮັບປະກັນວ່າຜູ້ຍິງຄົນນີ້ຈະມາຢູ່ນຳເຮົາ. ເວົ້າອັນ ເຮົາໄປແຈ້ງໂຮງງານວ່າ status ຂອງເຮົາເນີ້ຍ ແຕ່ກີ້ເຮົາເປັນ single ບັດນີ້ເຮົາ marry ແລ້ວ ເພາະສະນັ້ນເຮົາໄປແຈ້ງໂຮງງານເລີຍວ່າ ໂອເຄ ຂ້ອຍແຕ່ງງານແລ້ວ ຂ້ອຍຊິເອົາຊື່ສຸມາລີມາໃສ່ອັນ health insurance. ແມ່ນ ແລ້ວຢ່າລືມວ່າ ຫຼັງຈາກເອົາຊື່ເຂົ້າແລ້ວ ຕ້ອງພິມເອົາເຈ້ຍເນາະ ເພື່ອຢັ້ງຢືນວ່າມີຊື່ນຳກັນ ແມ່ນ ຈາກ health insurance ເນາະ ເພື່ອເອົາມາປະກອບເຂົ້າໃນເອກະສານທີ່ເຮົາຈະໄປຍື່ນຂໍໃບຂຽວ. ແລ້ວຫຼັງຈາກນັ້ນເນາະ ເຮົາຢ່າລືມວ່າເຮົາຕ້ອງມີຮູບເນາະ ຮູບທີ່ວ່າຮູບສວມແຫວນທີ່ເຮົາໄປແຕ່ງງານ. ຢ່າລືມວ່າເວລາເຮົາໄປແຕ່ງງານເນາະ ຢູ່ຕໍ່ໜ້າເຈົ້າໜ້າທີ່ທີ່ຢູ່ courthouse ທີ່ເຮົາໄປຈົດທະບຽນຫັ້ນນະ ຢ່າລືມວ່າສວມແຫວນ ຖ່າຍຮູບ ແລ້ວກໍມີເຈົ້າໜ້າທີ່ຢັ້ງຢືນໃຫ້ເຮົາວ່າ ໂອເຄ ເຮົາໄດ້ອັນນ່າ ແຕ່ງງານກັນແທ້ ມີຮູບໄປທ່ຽວ. ເຮັດຄ້າຍໆແບບວ່າ ເຮັດຄ້າຍໆຄືກັນກັບຂັ້ນຕອນທີ່ເຮົາຂໍວີຊາມາອາເມລິກາ ວີຊາຄູ່ໝັ້ນນີ້ແຫຼະ ມີຮູບຢັ້ງຢືນວ່າສອງຄົນເຮົານີ້ແຕ່ງງານກັນແທ້ ແລະມີອີກຢ່າງໜຶ່ງທີ່ແບບວ່າສາມາດຢັ້ງຢືນ ເພື່ອໃຫ້ເຈົ້າໜ້າທີ່ວ່າມີຄວາມໝັ້ນໃຈວ່າເຮົາບໍ່ໄດ້ຂີ້ຕົວະເນາະ ເຮົາກໍໃຫ້ໝູ່ສະໜິດຂອງເຮົາເນາະ ຄົນໃກ້ໂຕ ໝູ່ ຫຼືວ່າເພື່ອນຮ່ວມງານທີ່ສະໜິດກັບເຮົາ ຫຼືວ່າເຮົາຂໍຮ້ອງໃຫ້ supervise ເຮົາແຮ່ງດີເນາະ. ບໍ່ແມ່ນຄົນຢູ່ໃນ family ເດ້ ບໍ່ແມ່ນຄົນໃນຄອບຄົວເດ້ ປະເພດແບບໝູ່ຄົນຮູ້ຈັກທີ່ແບບວ່າໃກ້ຊິດກັບເຮົາ ຫຼືວ່າເພື່ອນຮ່ວມງານ ຄົນທີ່ແບບວ່ານະ ສາມາດທີ່ຊ່ອຍເຫຼືອເຮົາໄດ້ ຫຼືວ່າເປັນ supervise ແຮ່ງດີເນາະ ຄືອ້າຍອຸ່ນກໍໃຫ້ເພື່ອນຮ່ວມງານເນາະ ແມ່ນ ຂຽນຈົດໝາຍນ້ອຍເພື່ອຢັ້ງຢືນວ່າທ້າວອຸ່ນນີ ແລະ ນາງສຸມາລີ ເຂົາເຈົ້າເປັນຄູ່ຮັກກັນແທ້ ແຕ່ງງານກັນແທ້. ຫຼັງຈາກລາວຂຽນແລ້ວລຽບຮ້ອຍນະ ລະໃບນັ້ນເນາະ ໃບຈົດໝາຍນ້ອຍທີ່ລາວຂຽນນະ ເຮົາກໍຈະໄປເຊັນ notarize ໄປເຊັນອະນຸຍາດຈາກອັນນ່າ ແບັງເນາະ notary ເນາະ ເຂົາເຈົ້າຮ້ອງ notary ຈາກແບັງ ໃຫ້ແບັງເຊັນເນາະ ຈ້ຳກາໃຫ້. ອັນນີ້ຜູ້ຂຽນເດີ ຄືໝູ່ ຜູ້ໝູ່ຢັ້ງຢືນໃຫ້ເຮົານະ ຕ້ອງ ຜູ້ນັ້ນຕ້ອງເອົາໄປເຊັນໃຫ້ ໄປເຊັນຕໍ່ໜ້າ ບໍ່ແມ່ນເຮົາເອົາໄປ ໄປເຊັນຕໍ່ໜ້າ notary. ແມ່ນແລ້ວ ຄືສົມມຸດວ່າອ້າຍອຸ່ນມີໝູ່ເນາະ ນັ້ນລະ ສົມມຸດວ່າໝູ່ອ້າຍອຸ່ນຊື່ທ້າວໂຈ້ ທ້າວໂຈ້ກໍເປັນຄົນຂຽນ ຂຽນແລ້ວລຽບຮ້ອຍ ທ້າວໂຈ້ກໍເອົາໄປເຊັນຢູ່ແບັງ ແລ້ວກໍເອົາເຈ້ຍນັ້ນມາໃຫ້ອ້າຍອຸ່ນ ເພື່ອອ້າຍອຸ່ນຊິຕິດຂັດປະກອບກັບເອກະສານຟອມທີ່ຊິໄປຂໍບັດຂຽວເນາະ ເພື່ອຢັ້ງຢືນອີກຮອບໜຶ່ງເນາະ ເພື່ອເປັນການຮັບປະກັນຂຶ້ນຕື່ມ. ແມ່ນ. ເຮົາມີເອກະສານຫຼາຍເທົ່າໃດແຮ່ງດີເນາະ ເພື່ອຢັ້ງຢືນວ່າສອງຄົນເຮົາແຕ່ງງານກັນແທ້ ເພື່ອແບບວ່າບໍ່ໃຫ້ເອກະສານເຮົານັ້ນມີການຊັກຊ້າເນາະ. ຄັນເຂົາເຈົ້າມີຄວາມໝັ້ນໃຈ ເຮົາກໍໄດ້ໄວ ຖ້າຫາກວ່າເຂົາມີຄວາມສົງໄສ ມັນກໍຊັກຊ້າ. ບາງຄົນເຂົາເຈົ້າກໍສົ່ງໜັງສືມາຖາມວ່າ they need ອັນນ່າ more information ໝາຍຄວາມວ່າ ໝາຍຄວາມວ່າບາງຄັ້ງຖ້າຫາກວ່າເອກະສານເຮົາບໍ່ພຽງພໍ ເຂົາເຈົ້າກໍຈະຂຽນລາຍການມາວ່າສິ່ງທີ່ເຂົາຕ້ອງການນະແມ່ນຫຍັງເນາະ ບໍ່ໃຫ້ຕົກໃຈ ແລ້ວກໍບໍ່ໃຫ້ມີຄວາມກັງວົນ ອັນໃດທີ່ບໍ່ພໍເຂົາກໍຈະຂຽນມາຂໍເຮົາເນາະ. ແມ່ນ. ແລ້ວເຮົາກໍຈະປະກອບຟອມໄປອີກຮອບໜຶ່ງ ໃນສິ່ງທີ່ເຂົາຂໍວ່າອັນໃດພໍ ອັນໃດບໍ່ພໍເນາະ. ນັ້ນແຫຼະ. ສິ່ງສຳຄັນກໍຄືຢ່າລືມໃບອັນນ່າ ເສຍພາສີເນາະ W-2 form ອັນນີ້ເຮົາກໍຕ້ອງສົ່ງໄປໃຫ້ເຂົາເນາະ ວ່າເຂົາກໍຢາກຮູ້ວ່າລາຍໄດ້ຂອງເຮົາຫັ້ນນະ ແຕ່ລະປີນີ້ເທົ່າໃດເນາະ ເຮົາຕ້ອງໄດ້ສົ່ງໄປໃຫ້ລະອຽດ. ຕອນນັ້ນເຮົາສົ່ງ 3 ປີຍ້ອນຫຼັງ. 3 ປີຍ້ອນຫຼັງ ເຂົາບໍ່ຂໍ ແຕ່ວ່າເຮົາກໍຕ້ອງໄດ້ສົ່ງໄປ ແມ່ນ. ເພື່ອເປັນປະກອບຄວາມເຊື່ອໝັ້ນເນາະ. ອັນນີ້ກໍແມ່ນພື້ນຖານ ຂໍ້ພື້ນຖານໃນການຂໍບັດຂຽວເນາະ ພີ່ນ້ອງເນາະ. ອັນນີ້ເປັນພື້ນຖານ ແຕ່ວ່າ ນະປັດຈຸບັນນີ້ ນະມື້ນີ້ ຕອນນີ້ ເຮົາບໍ່ຮູ້ວ່າກົດໝາຍມັນປ່ຽນແປງໄປແບບໃດແລ້ວເນາະ. ເພາະວ່າອັນນີ້ມັນແມ່ນຂໍ້ມູນພື້ນຖານທີ່ທຸກຄົນຕ້ອງຮູ້ເນາະ. ແມ່ນ ບາງຄົນຮູ້ແລ້ວ ບາງຄົນກໍຍັງບໍ່ຮູ້ເນາະ. ຜູ້ບໍ່ຮູ້ເຮົາກໍຮຽນຮູ້ເອົາຕື່ມເນາະ. ອັນນີ້ແມ່ນຂໍ້ມູນພື້ນຖານ ອັນນີ້ເຮົາກໍມາເລົ່າສູ່ກັນຟັງ. ແລ້ວບັດນີ້ອັນທີສາມເນາະ ກໍຄືບັດປະກັນສັງຄົມ. ແມ່ບ້ານຢ່າລືມເດີ ໃຫ້ພໍ່ບ້ານນີ້ພາເຮົາໄປຂໍບັດປະກັນສັງຄົມ. ບັດປະກັນສັງຄົມນີ້ເຂົາເຈົ້າເອີ້ນວ່າ Social Security Card ເນາະ ບັດປະກັນສັງຄົມ. ບັດປະກັນສັງຄົມ ບາງຄົນກໍຊິວ່າ ໂອ້ ມັນແມ່ນບັດອີ່ຫຍັງ? ເອົາໄວ້ຄລິບໜ້າເນາະ ແມ່ບ້ານຈະມາອະທິບາຍວ່າ ບັດປະກັນສັງຄົມນີ້ມັນແມ່ນອີ່ຫຍັງ ມັນສຳຄັນຈັ່ງໃດ ມັນໃຊ້ຈັ່ງໃດເນາະ. ແລ້ວອັນທີສີ່ກໍຄືຢ່າລືມໄປຂໍໃບຂັບຂີ່ເນາະ. ຕ້ອງມີບັດປະກັນສັງຄົມກ່ອນເດ້ ຈຶ່ງໄປຂໍໃບຂັບຂີ່ເນາະ. ຖ້າບໍ່ມີບັດປະກັນສັງຄົມ ເຮົາກໍໄປເຮັດໃບຂັບຂີ່ບໍ່ໄດ້. ອັນນີ້ມັນເປັນຂັ້ນຕອນຂອງມັນເນາະ. ໂອ້ ອັນນີ້ກໍໜັກເດີ ສຳລັບຜູ້ບໍ່ໄດ້ພາສາ. ໂອ້ ແມ່ນເນາະ. ໄປເສັງໃບຂັບຂີ່ນີ້ ຖືວ່າຍາກເຕີບເນາະ ພີ່ນ້ອງເນາະ. ແມ່ນ ແຕ່ວ່າຖ້າຫາກວ່າເຮົາມີຄົນຮູ້ຈັກ ຫຼືວ່າບໍ່ຮູ້ຈັກກໍແລ້ວແຕ່ ແນະນຳວ່າໃຫ້ເຮົາໄປເຂົ້າໂຮງຮຽນ. ແມ່ນ ຖ້າບໍ່ຮູ້ພາສາ ແນະນຳວ່າໃຫ້ໄປເຂົ້າໂຮງຮຽນເນາະ ໂຮງຮຽນສອນຂັບລົດ ເພາະວ່າຢູ່ບ່ອນໂຮງຮຽນສອນຂັບລົດ ເຂົາເຈົ້າກໍຈະມີວິທີຊ່ອຍເຮົາເນາະ. ເວລາເຮົາໄປຮຽນ ເຮົາກໍບອກເຂົາວ່າ ໂອ້ ຂ້ອຍບໍ່ໄດ້ພາສາ ເຂົາຫາກມີວິທີຊ່ອຍເຮົາດອກ. ອັນນີ້ເຮົາກໍມີຮູ້ຈັກ ອັນນ່າ ເຄສນີ້ເຮົາກໍມີຮູ້ຈັກຄົນເຂົາເຈົ້າເຮັດແບບນີ້. ແມ່ນ ແມ່ນ ອັນນີ້ແມ່ນເຮົາຮູ້ວ່າ ກໍຄືພີ່ນ້ອງເຮົາເອງນີ້ແຫຼະ. ຄືນ້າສະໃພ້ເນາະ ບໍ່ໄດ້ພາສາອັງກິດ ມາຢູ່ນີ້ເນາະ ລາວກໍໄປເຂົ້າໂຮງຮຽນສອນຂັບລົດ. ເວລາໄປເຂົ້າໂຮງຮຽນແລ້ວລຽບຮ້ອຍ ກໍໄປເສັງໃບຂັບຂີ່ ແລະ ອີກຂໍ້ດີຢູ່ບ່ອນວ່າ ລາວຂັບລົດເປັນມາຈາກເມືອງລາວແລ້ວ. ແມ່ນ ແມ່ນ ແຕ່ວ່າສິ່ງທີ່ເຮົາຕ້ອງການກໍຄືໃບຂັບຂີ່. ແມ່ນ ເວລາໄປເຂົ້າໂຮງຮຽນ ເຈົ້າໜ້າທີ່ເຂົາເຈົ້າກໍຊິຊ່ອຍເຮົາເນາະ. ຖ້າຫາກວ່າຄົນໃດເນາະ ທີ່ແບບວ່າບໍ່ຢາກໄປເຂົ້າໂຮງຮຽນບາດນີ້ ແຕ່ວ່າບໍ່ໄດ້ພາສາ ມັນກໍຍາກເນາະ. ຍາກ ສະໄໝນັ້ນກໍຍາກ ເພາະວ່າ ຄືແມ່ບ້ານເນາະ ເລົ່າ ອັນນ່າ ທິດສະດີທີ່ຈະໄປເສັງໃບຂັບຂີ່ເນາະ ເພາະວ່າຢູ່ບ້ານອັນນີ້ເນາະ ໄປເສັງໃບຂັບຂີ່ນີ້ ຕ້ອງໄປເສັງທິດສະດີກ່ອນ ກໍຄືເຂົາເຈົ້າຮ້ອງວ່າຫຍັງ ໄປເສັງ permit ເນາະ. Permit ແມ່ນລະ ເຮົາຕ້ອງໄດ້ໄປເສັງ permit ໄປເສັງທິດສະດີ ໄປເສັງອັນນ່າ ເຮົາຕ້ອງໄດ້ອ່ານປຶ້ມ ເຂົາເອົາປຶ້ມມາໃຫ້ຫົວໜຶ່ງ ເລົ່າຢ່າງໃຫຍ່. ໂຊກດີແນວໜຶ່ງ ແມ່ບ້ານລາວໄດ້ພາສາອັງກິດມາແຕ່ລາວ. ເພາະສະນັ້ນກໍມາຮຽນເພີ່ມເຕີມເອົາເລັກໆນ້ອຍໆ ແລ້ວກໍລາວກໍເອົາໄດ້. ແມ່ນ ເຮົາໄປເສັງເອົາເນາະ. ເວລາໄປເສັງໃບຂັບຂີ່ຢູ່ບ້ານອັນນີ້ ອັນນ່າ ເຂົ້າໄປແລ້ວບໍ່ໄດ້ມີຄົນບອກໃດ໋ພີ່ນ້ອງ ໄປເສັງໃບຂັບຂີ່ເນາະ ເຮົາ ຄືວ່າ 10 ປີຍ້ອນຫຼັງຈັ່ງຊີ້ເນາະ. ໄປເສັງໃບຂັບຂີ່ ເຂົາກໍບອກ ເຈົ້າໄປ window number 1 ເຮົາກໍໄປນັ່ງຈຶກ ເອົ້າ ມັນຄືບໍ່ມີຄົນ. ມີແຕ່ຕູ້ເນາະ ເປັນຕູ້ນ້ອຍໆ ແລ້ວກໍມີໜ້າຈໍກໍເປັນຄອມພິວເຕີເນາະ. ແມ່ນແລ້ວ ໄດ້ຍິນແຕ່ສຽງອອກມາວ່າ ບອກໃຫ້ເຮົາຂັ້ນຕອນວ່າເຮັດຈັ່ງໃດ. ຫຼັງຈາກນັ້ນ ເຂົາກໍບອກໃຫ້ເຮົາເປີດຄອມພິວເຕີເນາະ ມັນມີຄຳຖາມອອກມາ ເຮົາກໍເສັງເອົາເອງຜູ້ດຽວເນາະ ພີ່ນ້ອງເນາະ. ແມ່ນ ໂດດດ່ຽວດຽວດາຍ ທຸກສິ່ງທຸກຢ່າງຜູ້ດຽວ ໄປຜູ້ດຽວ ບໍ່ມີນາຍພາສາ. ແມ່ນໆໆ ເຮົາຖືກລອຍແພເນາະ ພີ່ນ້ອງເນາະ. ເຮົາກໍຄິດວ່າເນາະ ມີຜົວຢູ່ບ້ານອັນນີ້ເນາະ ຜົວຊິຊ່ອຍເນາະ ຊ່ອຍພາໄປ. ຊ່ອຍພາໄປ. ສຸດທ້າຍແລ້ວ ຕົນຕ້ອງເປັນທີ່ເພິ່ງແຫ່ງຕົນເນາະ ພີ່ນ້ອງເນາະ. ແມ່ນໆ ຊ່ອຍໂຕເອງເນາະ ກໍດີແນວໜຶ່ງເດ້ ມາຢູ່ນີ້. ແມ່ນ ບັດລະແມ່ບ້ານຈະມາເລົ່າໃຫ້ຟັງ. ໂອ້ ເລື່ອງ ແມ່ນແລ້ວລະ ເນາະ. ມີຫຼາຍເລື່ອງຊິເລົ່າໃຫ້ຟັງ ມີຫຼາຍເລື່ອງເນາະ. ແຕ່ສຳລັບມື້ນີ້ເດ້ ສຳລັບມື້ນີ້ເນາະ ເຮົາກໍຊິສະຫຼຸບໃຫ້ຟັງວ່າ ປັດໄຈສີ່ ທີ່ມີສີ່ຂໍ້ ໜຶ່ງ ໃບທະບຽນສົມລົດ ສອງ ແມ່ນ ອັນນ່າ ການຍື່ນເອກະສານຂໍບັດຂຽວ, ອັນທີສາມກໍຄືແມ່ນໃບບັດປະກັນສັງຄົມ, ອັນທີສີ່ກໍຄືໃບຂັບຂີ່ເນາະ. ປັດໄຈສີ່ພື້ນຖານທີ່ແມ່ບ້ານນີ້ຄວນມີເນາະ. ຕ້ອງມີສີ່ຢ່າງນີ້ຈຶ່ງສາມາດກ້າວຂາອອກບ້ານດ້ວຍຄວາມໝັ້ນໃຈ, ກ້າວຂາອອກບ້ານທີ່ສາມາດຊ່ອຍເຫຼືອຕົວເອງໄດ້ເນາະ. ຕ້ອງມີສີ່ຢ່າງນີ້ໃຫ້ຄົບ. ຖ້າຫາກວ່າຂາດໜຶ່ງໃນສີ່ນັ້ນ ຖືວ່າເຮົາເປັນຄົນພິການ ໄປໃສບໍ່ໄດ້ ໄດ້ຢູ່ແຕ່ບ້ານເນາະ ເຝົ້າບ້ານເນາະ. ແມ່ນ ແມ່ບ້ານກໍເຄີຍເປັນເນາະ ມາຢູ່ເມກາ ຂາດປັດໄຈສີ່ເນາະ. ຢູ່ນີ້ 6 ເດືອນ ບໍ່ໄດ້ເຮັດຫຍັງເນາະ. ໄຫ້ເນາະ ໄຫ້ຢາກກັບບ້ານ. ແມ່ນ ເພາະວ່າເຫງົາເນາະ ຢູ່ບ້ານຄົນດຽວ ຄິດວ່າເອົາມາຖືກຂັງ. ຫຼັງຈາກ 6 ເດືອນໄປແລ້ວ ສະໄໝນັ້ນມັນກໍງ່າຍເນາະ. ແມ່ນ ພາຍໃນ 6 ເດືອນ ແມ່ບ້ານກໍໄດ້ໜັງສືຄົບຊຸດພາຍໃນ 6 ເດືອນ. ຫຼັງຈາກນັ້ນສ່ຳກັບຕິດປີກໄປເວິງໆເລີຍ ເຮັດວຽກຢ່າງດຽວ. ເອົາ ຢ່າລືມປັດໄຈສີ່ເດີພີ່ນ້ອງເດີ. ຄອມເມັນເຂົ້າມາ ຄິດແນວໃດ? ຢ່າລືມເດີ ປັດໄຈສີ່ ປັດໄຈສີ່. ໂອເຄ ອັນນີ້ແມ່ນຄລິບສຳລັບແມ່ບ້ານເດີ. ອັນນີ້ດ້ວຍຄວາມເປັນຫ່ວງແມ່ບ້ານມືໃໝ່ເນາະພີ່ນ້ອງເນາະ. ຖ້າຫາກວ່າໄດ້ປະໂຫຍດ ຫຼືວ່າຜູ້ໃດມີລູກມີຫຼານທີ່ມາໃໝ່ເນາະ ກໍຢ່າລືມຖາມລູກຖາມຫຼານເດີພີ່ນ້ອງ. ຢ່າສຸຄິດວ່າ ໂອ້ຍ ມັນໄດ້ຜົວລະ ຜົວມັນເຮັດໃຫ້ລະ. ບາງຄົນກໍຮູ້ ບາງຄົນກໍອາດຊິບໍ່ຮູ້ ຫຼືວ່າບາງຄົນກໍລະເລີຍ. ໃຫ້ຈື່ໄວ້ວ່າພາຍໃນ 90 ວັນນັ້ນສຳຄັນທີ່ສຸດ. ຢ້ຳ 90 ວັນສຳຄັນທີ່ສຸດ ພາຍໃນ 90 ວັນ. ຖ້າເກີນນັ້ນໄປ ເຮັດໄດ້ບໍ່? ເຮັດໄດ້ ແຕ່ວ່າມີບັນຫາເນາະ. ແມ່ນ ເຮັດໄດ້ ແຕ່ວ່າມີບັນຫາ. ເຂົາໃຫ້ເວລາ 90 ວັນເທົ່ານັ້ນ. 90 ວັນກໍລະຫວ່າງ 3 ເດືອນ. ທຸກສິ່ງທຸກຢ່າງຕ້ອງໄດ້ເຮັດໃຫ້ມັນທັນ. ແມ່ນ ພາຍໃນ 3 ເດືອນເນາະ ເຮົາຕ້ອງຕຽມຕົວໃຫ້ມັນພ້ອມ. ໂອເຄ ເວລາມີຄຸນຄ່າພີ່ນ້ອງ. ແມ່ນ ແມ່ນ ແມ່ນ. ຝາກໄວ້ເນາະ ແມ່ບ້ານມືໃໝ່ເນາະ ກັບອ້າຍບ່າວມືສອງ ມືສອງ ມືສາມ ອາດຈະເປັນໄປໄດ້ ມືໃດກໍແລ້ວແຕ່ເນາະ. ແມ່ບ້ານຕ້ອງ ເຮົາຕ້ອງຮັກສາສິດຜົນປະໂຫຍດຂອງເຮົາເອງເນາະ. ໂອເຄ ສຳລັບຄລິບນີ້ເນາະ ກໍຄືຊິມີແຕ່ເທົ່ານີ້ ສິ່ງທີ່ຢາກເອົາມາເລົ່າເນາະພີ່ນ້ອງເນາະ. ໂອ້ ຢ່າລືມເດີ ຢ່າລືມຄລິບໜ້າ ຄລິບໜ້າເຮົາຈະມາເວົ້າວ່າ ບັດ Social Security ມັນດີແນວໃດເນາະ. ໂອເຄ ພໍ້ກັນໃໝ່ຄລິບໜ້າເດີ. ບາຍບາຍ. ບາຍບາຍ.